ເຊັນບົດບັນທຶກຮ່ວມລະຫວ່າງອົງການໄອຍະການປະຊາຊົນແຂວງກັບພະແນກພະລັງງານ ແລະ ບໍ່ແຮ່ແຂວງຜົ້ງສາລີ. ໃນຕອນເຊົ້າຂອງວັນທີ 24 ທັນວາ 2024 ນີ້ ທີ່ຫ້ອງປະຊຸມອົງການໄອຍະການປະຊາຊົນແຂວງ ໄດ້ເຊັນບົດບັນທຶກຮ່ວມສອງພາກສ່ວນລະຫວ່າງອົງການໄອຍະການປະຊາຊົນແຂວງກັບພະແນກພະລັງງານ ແລະ ບໍ່ແຮ່ແຂວງ ໂດຍການເປັນກຽດເຂົ້າຮ່ວມຂອງທ່ານ ຄຳໄຊ ສູນວິເລີດ ຫົວໜ້າອົງການໄອຍະການປະຊາຊົນແຂວງ, ມີທ່ານ ເຢັນໄຊ ດວງພະຈັນ ຫົວໜ້າພະແນກພະລັງງານ ແລະ ບໍ່ແຮ່ແຂວງ, ມີຮອງຫົວໜ້າ, ຫົວໜ້າຂະແໜງ, ຮອງຫົວໜ້າຂະແໜງວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ຄະນະຈັດຕັ້ງໄດ້ຂຶ້ນຜ່ານຄຳສັ່ງຂອງຫົວໜ້າອົງການໄອຍະການປະຊາຊົນສູງສຸດ ເລກທີ 031 ອປສ ລົງວັນທີ 30 ກັນຍາ 2024 ວ່າດ້ວຍການຈັດຕັ້ງປະຕິບັດບົດບັນທຶກຮ່ວມລະຫວ່າງອົງການໄອຍະການປະຊາຊົນແຂວງກັບພະແນກພະລັງງານ ແລະ ບໍ່ແຮ່ແຂວງຜົ້ງສາລີ ເພື່ອເປັນບ່ອນອີງໃຫ້ແກ່ການປະສານງານລະຫວ່າງອົງການໄອຍະການປະຊາຊົນແຂວງຜົ້ງສາລີ ແລະ ພະແນກພະລັງງານ ແລະ ບໍ່ແຮ່ແຂວງ ໃນການຈັດຕັ້ງປະຕິບັດກົດໝາຍເຂົ້າສູ່ວຽກງານຕົວຈິງຢ່າງມີປະສິດທິຜົນ, ແນໃສ່ການສ້າງສາຍພົວພັນຮ່ວມມືຢ່າງມີຫຼັກການ, ວິທີການ ແລະ ກົນໄກປະສານງານ, ຮັບປະກັນການປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງສອງພາກສ່ວນໃຫ້ຖືກຕ້ອງ, ເພື່ອປົກປ້ອງຜົນປະໂຫຍດຂອງລັດລວມໝູ່, ສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນ, ຕ້ານ ແລະ ສະກັດກັ້ນອາຊະຍາກຳ ແລະ ປາກົດການຫຍໍ້ທໍ້ຕ່າງໆ ຢູ່ພາຍໃນແຂວງຜົ້ງສາລີ. ບົດບັນທຶກຮ່ວມສະບັບນີ້ ກຳນົດຫຼັກການ, ເນື້ອໃນ, ວິທີການ ແລະ ກົນໄກປະສານງານ ລະຫວ່າງອົງການໄອຍະການປະຊາຊົນແຂວງກັບພະແນກພະລັງງານ ແລະ ບໍ່ແຮ່ແຂວງ, ແນໃສ່ອຳນວຍຄວາມສະດວກໃຫ້ແກ່ການເຄື່ອນໄຫວວຽກງານຕາມພາລະບົດບາດ, ສິດ ແລະ ໜ້າທີ່ຂອງແຕ່ລະອົງການ ໃຫ້ມີຄວາມເປັນເອກະພາບ, ຖືກຕ້ອງ, ສອດຄ່ອງ ແລະ ກົມກຽວກັນ ເພື່ອຊ່ວຍຂັບເຄື່ອນໃນການຄຸ້ມຄອງລັດດ້ວຍກົດໝາຍໃຫ້ມີປະສິດທິພາບ ແລະ ປະສິດທິຜົນ. ໃນພິທີດັ່ງກ່າວ, ຕາງໜ້າທັງສອງຝ່າຍໄດ້ລົງນາມເຊັນບົດບັນທຶກ ໂດຍມີພະນັກງານດັດແປງທັງສອງຝ່າຍເຂົ້າຮ່ວມເປັນສັກຂີພິຍານ.